ກອງປະຊຸມປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ຫ້ອງວ່າການແຂວງປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍພາຍໃຕ້ການເປັນປະທານ ແລະ ເຜີຍແຜ່ເອກະສານຂອງທ່ານ ທອງມະນີ ໂຄດປັນຍາ ຄະນະກຳມະການປົກຄອງແຂວງ, ຫົວໜ້າຫ້ອງວ່າການແຂວງ, ມີບັນດາພະນັກງານລັດຖະກອນພາຍໃນຫ້ອງວ່າການແຂວງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ກໍເພື່ອເປັນການປະເມີນຜົນ, ຕີລາຄາການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ດຳເນີນຢ່າງເປັນລະບົບ, ຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດ, ຮັບປະກັນຄວາມເປັນເອກະພາບ, ໂປ່ງໃສ ແລະ ຖືກຕ້ອງກັບສະພາບຄວາມເປັນຈິງ, ແນໃສ່ໃຫ້ວຽກງານການປະເມີນ ແລະ ຄຸ້ມຄອງຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ທີ່ສັງກັດອົງການຈັດຕັ້ງພັກລັດແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ໃຫ້ມີປະສິດທິພາບ ແລະ ປະສິດທິຜົນ. ການປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ແມ່ນການຕີລາຄາ ແລະ ປະເມີນຜົນຕາມມາດຕະຖານວັດແທກການປະເມີນຜົນ ແລະ ຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງພະນັກງານລັດຖະກອນຢ່າງເປັນລະບົບຕໍ່ເນື່ອງ. ທັງນີ້ກໍເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານການປະເມີນຜົນຂອງພະນັກງານລັດຖະກອນ ໃຫ້ເປັນເອກະພາບ, ຖືກຕ້ອງກັບວິທີການ, ຂັ້ນຕອນຂອງການປະເມີນ ໃຫ້ມີຄວາມສະດວກ, ຈະແຈ້ງ, ມີຄຸນນະພາບ ແລະ ທ່ວງທັນກັບການກຳນົດເວລາ. ພ້ອມນີ້ຍັງໄດ້ເຜີຍແຜ່ດຳລັດເລກທີ 300/ລບ ລົງວັນທີ 13 ກັນຍາ 2018 ວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ. ກອງປະຊຸມຄັ້ງນີ້ຈະໄດ້ດຳເນີນໄປເປັນເວລາ 3 ວັນ.